ເນາະທຸກຄົນ. ຕອນນີ້ກໍມາພົບກັບເຮົາ ພາພະລານໄຊ ເຊິ່ງວ່າຕອນນີ້ເຮົາກໍຢູ່ໃນດ່ານມົນເນາະ. ນີ້ກໍບັນຍາກາດໂຄດດີເນາະ ລົມກໍໂຄດແຮງເລີຍນີ້ທຸກຄົນ. ມາກັບສຳເລັກເດັກນ້ອຍເນາະທຸກຄົນ. ນີ້ ຕອນນີ້ເຮົາກຳລັງຍ່າງໄປດ່ານຄັນນັ້ນເອງເນາະທຸກຄົນ. ນີ້ ເຮົາກໍຊິຈັບພາບ ເກັບພາບບັນຍາກາດໃຫ້ທຸກຄົນເບິ່ງເນາະ. ພາທຸກຄົນໄປເບິ່ງດ່ານຄັນທີ່ເມືອງພະລານໄຊເນາະ ເຊິ່ງວ່າຫ່າງຈາກ ໄກຈາກຕົວເມືອງ ເມືອງພະລານໄຊກໍໄກເຕີບເນາະ ເພາະວ່າຂີ່ລົດຈັກມານີ້ກໍປະມານ 3 ຊົ່ວໂມງຈຶ່ງຮອດ. ນີ້ ຕອນນີ້ເຮົາກໍຢູ່ບໍລິເວນຂອງດ່ານລົດຕັງເນາະ. ນີ້ເນາະທຸກຄົນເນາະ ເປັນຫີນແບບນີ້ເນາະ. ເຮົາບໍ່ໄດ້ເກັບພາບບັນຍາກາດດ່ານລົດຕັງມາໃຫ້ເບິ່ງຫຼາຍ. ຕອນນີ້ເຮົາກໍຢູ່ເປັນກຸ່ມ ເປັນກຸ່ມຂອງໝູ່ຄູ່ຂອງເຮົາແຕ່ລະຄົນເນາະ. ນີ້ ທ້າວ ນີ້ກໍຈະແມ່ນໝູ່ເຮົາເອງເນາະ. ນີ້ຂີ່ລົດໄຖມາເນາະທຸກຄົນຕອນນີ້. ນີ້ເນາະ ນີ້ເຮົາກຳລັງຍ່າງມາ ເຊິ່ງວ່າຕອນນີ້ກໍລັດຮອດນີ້ເນາະ. ດຽວເຮົາຊິພາທຸກຄົນໄປເບິ່ງພາບບັນຍາກາດເລີຍ. ດຽວໃຫ້ພາບບັນຍາກາດມັນບັນຍາຍເລີຍເນາະທຸກຄົນ. ອັນນີ້ແຫຼະ ທີມງານພະລານ ເຕັ້ນ ກໍເຕະໄກນະຮະ ຄັນວ່າບໍ່ມີບ່ອນ ບໍ່ມີຄົນຢູ່ນີ້. ໄກບໍ່ພາ ໄກ ໄກ ນະ ມຶງຖືຫຍັງໃນຄໍຫະ? ມີລົງ ມີ ແຕ່ເຮົາຫາບໍ່ເອື້ອຕະດົກພຸ້ນລົງ. ລຸຍ ລຸຍ ລຸຍ. ດ່ານຄັນ ດ່ານຄັນ ລຸຍດ່ານຄັນ. ໄກບໍ່ພາ ໄກ ໄກ ນີ້ມື້ຄືນບໍ່ໄດ້ຖອດນອນ ກໍບໍ່ໄດ້ຖອດນອນ ຖອດແລ້ວ ແກຊົງນອນມື້ຄືນນີ້ ໂອ້ ຢອກ ຖ່າຍແລ້ວເຕັງ ຖ່າຍເຕັງນີ້ນະ ໃກ້ເຕັງຕົວເສຍລົດຈັກໄປນັ້ນເບິດ ເຫັນພວກວິບາກລົດຕົກ. ແລະຕອນນີ້ພວກເຮົາກໍມາຮອດດ່ານຄັນເປັນທີ່ຮຽບຮ້ອຍ ເພາະວ່າໃຊ້ເວລາໄປປະມານ 1 ຊົ່ວໂມງເນາະທຸກຄົນ. ນີ້ທາງດ້ານຫຼັງກໍແມ່ນຄັນເນາະທຸກຄົນ ທີ່ເຮົາຍ່າງມາ ບໍ່ວ່າຈະເປັນຄັນ ນີ້ທຸກຄົນ ເຮົາກໍເກັບພາບບັນຍາກາດຄັນໂດຍລວມໃຫ້ທຸກຄົນເບິ່ງ. ນີ້ກໍຄືຄັນເນາະທຸກຄົນເນາະ ນີ້ຄືຮູບເຮົາຕອນຍັງນ້ອຍເນາະ. ນີ້ເຮົາຖ່າຍໄວ້ ເກັບໄວ້ ເກັບໄວ້ແຕ່ລະປີເນາະທຸກຄົນ. ນີ້ກໍຄື ຮອດແລ້ວ ຮອດແລ້ວ ດ່ານຄັນ ໄຊພູສັງແຮ່. ສຸດທ້າຍກໍມາຮອດຈົນໄດ້ ຮອດແລ້ວ. ນີ້ກໍຄືຮູບໂດຍລວມຂອງໝູ່ຄູ່ເຮົາທີ່ຂຶ້ນບຸນດ່ານເນາະທຸກຄົນ ນີ້ເນາະ. ໂອ້ ໂຄດໜາວເລີຍທຸກຄົນ ຕອນນີ້ໜາວຂະໜາດ. ນີ້ຕອນນີ້ກໍຢູ່ໃນຖ້ຳນາງສີດາເນາະທຸກຄົນ. ນີ້ເຮົາໄປກັບໝູ່ຫຼາຍຄົນ ອັນນີ້ກໍຖ່າຍຮູບເກັບໄວ້ເປັນຄວາມຊົງຈຳ ເພາະວ່າບັດໃຫຍ່ມາບໍ່ມີໂອກາດໄປແບບນີ້ເນາະທຸກຄົນ. ນີ້ໝູ່ຫຼາກຫຼາຍຄົນເນາະ ນີ້ ອັນນີ້ກໍຖ່າຍຢູ່ຖ້ຳນາງສີດາ ຢູ່ດ່ານຄັນເນາະທຸກຄົນ. ນີ້ຖ່າຍຫຼາຍໆມຸມເນາະ ຂຶ້ນໄປ ຖ່າຍເກັບໄວ້ເປັນຄວາມຊົງຈຳເນາະທຸກຄົນ ເພາະວ່າຄັ້ງໜຶ່ງເຮົາໄດ້ໄປດ່ານມົນ ດ່ານຄັນເນາະ ໄຊພູສັງແຮ່ ເມືອງພະລານໄຊເນາະ. ເຊິ່ງວ່າງານນີ້ເຂົາກໍຈັດຂຶ້ນໃນທຸກໆປີຂອງເດືອນ 1 ເນາະທຸກຄົນ. ນີ້ເຮົາເກັບພາບບັນຍາກາດມາໃຫ້ທຸກຄົນເບິ່ງເດີ.